ນະ ປາເຂົ້າສອງມື້ລະ. ປາເຂົ້າສອງມື້ແລ້ວ. ເປັນຈັ່ງໃດຄືປາເຂົ້າປານ້ຳ? ຖ່າຍກໍບໍ່ຢາກມັນສະດວກປານໃດ. ຖ່າຍບໍ່ອອກສອງ ຄືຫຼຽວມອງກ້ອງນີ້ແນ່. ຖ່າຍກໍບໍ່ຄ່ອຍອອກ. ມັນບໍ່ ເອົາແລ້ວ ຍາກ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ກໍຕ່າງປະເທດ ພີ່ນ້ອງເອີຍເນາະ. ມື້ນີ້ກໍມາຫາທາງທ່ານໝໍອີກແລ້ວ ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ທາງທ່ານໝໍເພິ່ນ ພີ່ນ້ອງເອີຍ ເປັນຈັ່ງໃດ ເພິ່ນ ໄຟເພິ່ນລຸກບໍ່ມື້ຄືນນີ້? ຊິມາສອບຖາມ ໄດ້ມາໂອ້ລົມນຳເພິ່ນ ພີ່ນ້ອງເອີຍ ວ່າເພິ່ນວ່າໄຟມັນຕິດຫຼືຍັງ ຫຼືວ່າຈັ່ງໃດ ພີ່ນ້ອງ. ເຮົາກໍຍັງບໍ່ເຫັນເນາະ ພີ່ນ້ອງເອີຍ ກໍຊິມາສອບຖາມ ແລ້ວກໍມາໂອ້ລົມກັບທ່ານໝໍ ພີ່ນ້ອງເອີຍເນາະ. ກໍຢາກເຫັນທ່ານໝໍມື້ນີ້ ໄດ້ຍິນຂ່າວວ່າອີ່ຫຍັງນີ້ແຫຼະ ຈັກຢ່າງໜຶ່ງ ທ່ານໝໍ ພີ່ນ້ອງເອີຍເນາະ. ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ແນວໃດເພິ່ນຄືໄດ້ຍິນວ່າຫຼວງພໍ່ເອົາຫຍັງມາໃຫ້ເພິ່ນກິນນີ້ແຫຼະ ພີ່ນ້ອງເນາະ. ກໍຊິມາສອບຖາມນຳກັນກັບ FC ເນາະ. ບໍ່ຊັກຊ້າເສຍເວລາ ພີ່ນ້ອງ ໄປ ໄປເບິ່ງໄປຊົມນຳກັນເລີຍ ພີ່ນ້ອງ. ໂອເຄ ພໍ່ແມ່ພີ່ນ້ອງ ຜູ້ເນາະ ມາໃນບ້ານທ່ານໝໍ ພີ່ນ້ອງເອີຍ. ຈັ່ງໃດ ປ້າ ມື້ນີ້ເຮັດທ່ານໝໍຄືແຕ່ງຕົວຫຼໍ່ແທ້ທ່ານໝໍ. ໂດຍ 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 ໂດຍ. ສະບາຍດີ. ສະບາຍດີ. ອໍ ຄົນມາຫາແລ້ວບໍ່? ມີ. ມີແລ້ວ. ຈັກຄົນແລ້ວມາຫາເຈົ້າມັນ? ໂອ້ 10 ປາຍ. 10 ປາຍຄົນແລ້ວ. ໂອ້ ໄດ້ເຖິງເຈົ້າ 20 ແລ້ວໄດ໋. ເພິ່ນມາຫຍັງສ່ວນຫຼາຍ? ມາຫຼິ້ນ ໄປຫາເຫັດກະແວ່ນີ້. ອໍ ໄປຫາກິນກະແວ່ນີ້ ເຂົາກໍຫາຢູ່ຫາກິນຢູ່. ເພາະວ່າມັນເປັນທາງຜ່ານເນາະ. ເປັນທາງຜ່ານ. ມັນໂດນນີ້ ໂດນເຫັດໄຂ່ເຫັດຫຍັງອອກເດ້ຕະກີ້ ເຫັດດິນເຫັດຫຍັງອອກໄປ. ເຈົ້າເຂົ້າຂ້ອຍອອກແລ້ວ ແຕ່ວ່າໂຊກໃຜໝານມັນເນາະ. ໂຊກໃຜໝານ ໝານມັນ. ຜູ້ໃດໝານກໍໄດ້ກິນ. ໄດ້ກິນ. ຜູ້ໃດບໍ່ໝານກໍບໍ່ໄດ້ຫຍັງ. ບໍ່ໄດ້ຫຍັງ. ເມືອໂຕເປົ່າ. ແປວ່າເຫັດນີ້ອອກໃນເຮືອນທ່ານໝໍໂລດໃດນີ້ໃດ. ໂດຍ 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 ໂດຍ. ຄັນວ່າຍາມມັນອອກເນາະ. ຢູ່ນີ້ແຫຼະ ອອກແລ້ວນີ້ແລ້ວຂອງໂຄກ. ເຮັດຮົ້ວໄວ້ຈັບເຈືອທ່ານໝໍ ສ່ຳຊິກິນລະ. ຄັນວ່າມັນອອກເນາະ. ອອກແລ້ວເຫັດໄຂ່ເຫັດຫຍັງໄດ້ແທ້ນີ້. ຖ້າມັນບໍ່ອອກນີ້ກໍຄືວ່າແຫຼະ ບໍ່ມີຫຍັງກິນ. ໄປຫາຢູ່ຫາກິນມານີ້ກະແວ່. ອໍ ກິນເຂົ້າກັບຫຍັງທ່ານໝໍມື້ນີ້ນະ? ອໍ ກິນເຂົ້າກັບປີ້ງປາ ເພິ່ນມາແຕ່ວັດ. ເອົາມາແຕ່ວັດ. ຍາພໍ່ເພິ່ນໃຫ້. ຍາພໍ່ໃຫ້ອີກ. ເຂົ້າຕົ້ມແດ່ ແລ້ວກໍໝາກມ່ວງ ເຂົ້າດົມ ປາ ເຂົ້າ ເພິ່ນໃຫ້. ອໍ ເພິ່ນໃຫ້ກໍເອົາ. ເພິ່ນເອົາລົງມາໃຫ້ບໍ່? ໂດຍ. ໂອ້ ທ່ານໝໍນີ້ຄືມີຄົນປະເຄນໃຫ້ແທ້. ໂດຍ. ບໍ່ທຳມະດາ ຫຼວງພໍ່ຍັງໃຫ້ ຄືວ່າແຫຼະ ຄົນມີບຸນເນາະທ່ານໝໍ. ໂດຍ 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 ໂດຍ. ແຕ່ເກົ່ານີ້ມີບໍ່ ເພິ່ນເອົາມາໃຫ້ເຈົ້າ? ບໍ່ ບໍ່ມີໃດ. ເປັນແນວໃດວະ? ບໍ່ມີ ແຕ່ເກົ່າບໍ່ມີຜູ້ຮ້ອງໃສ່ ບໍ່ມີຜູ້ມາແວ່. ບໍ່ມີຜູ້ຮ້ອງໃສ່ ບໍ່ມີຜູ້ມາແວ່. ບໍ່ມີຜູ້ຖາມ. ແມ້ແຕ່ເຂົ້າຍັງບໍ່ມີຜູ້ມາເອີ້ນໃຫ້ກິນ. ບໍ່. ບັດຄູ່ມື້ນີ້ ໂອ້ຍ ແຕກຕ່າງກັນບໍ່? ແຕກຕ່າງ ເພິ່ນກໍບອກຢູ່ ເພິ່ນວ່າ ໄປເອົາແນວກິນເດີ ຢູ່ວັດບ້ານໃຫຍ່ ເພິ່ນວ່າ ເພິ່ນບອກ ພໍ່ສີທົນ ເພິ່ນໄປບ້ານເດື່ອ ເພິ່ນບອກເຈົ້ານີ້. ໂອ້ ຂ້ານ້ອຍອອກ ຊິຍ່າງໄດ້ບໍ່ຍາຍເອີຍ ວ່າ ກໍຍ່າງບໍ່ໄດ້ ຊິອອກໄປດອກ ອັນນັ້ນ ກໍຄິດໜ້ອຍໜຶ່ງ ບັດເພິ່ນເອົາມາ ອອກມາໃຫ້ເອງ ບັດຍ່າງໄດ້ແລ້ວ ເອົາໄປບໍ່ໄດ້ ກໍຢູ່. ເພິ່ນມາໃຫ້ກໍກິນ. ມັນຕີໄດ້ ຖືວ່າທ່ານໝໍນີ້ບຸນແຮງໃດນີ້ເນາະ. ໂດຍ ວັນນີ້ມັນໄປເຫັນນີ້ໄດ້ນີ້ ມານີ້ ບັດແຫຼະ ວ່າໄດ້ສາມນ້ຳ ກໍຊື້ວານນີ້ເບິດເດ້ ເພິ່ນມາກິນ ມັນກໍແນ່ນອນ ໂດຍ ກິນນ້ຳກິນໃນ. ໂດຍ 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 ໂດຍ. ກໍບໍ່ຕີໄດ້ທານດອກ ມັນຮ້ອນ. ມັນຮ້ອນ ທຳມະດາ. ທານ ແມ່ນນ້ຳຝົນ ມັນນ້ຳຝົນຫຼາຍກໍຈະເອົານ້ຳຝົນນັ້ນຕັກອອກມານີ້ ກໍຈະໄດ້ໃຊ້ກະຕຸກເຂົາບາດນີ້. ຝົນບໍ່ໄດ້ຕົກບໍ່ຊັ້ນ? ຕົກກໍບໍ່ແຮງ ກະຕຸກເຂົາໄປ 70 ພັນ ຊື້ແຕ່ນ້ຳ 10 ພັນ. ຊິບໍ່ມີຕຸກໃຫ້ອີກ ຊິເອົາຕຸກໃຫຍ່ນັ້ນແຫຼະມາປາບາດນີ້. ຕຸກຂັງນ້ຳນະ ເອົາໂສມແຫຼະ. ເນາະ ອັນນີ້ກໍ ລ້າງເອົາຕັກມາໃຫ້ໝູ່. ຢືມເຂົາ ເຂົາກໍໃຫ້ຢືມຢູ່ ເຮົາໝົດເຮົາກໍໄປສົ່ງ ເຮົາກໍເອົານ້ຳມາປ່ຽນເອົາ. ປ່ຽນເອົາ. ມັນກໍງ່າຍເລີຍເດ້ ມັນກໍບໍ່ໄດ້ຍາກ ເພິ່ນກໍບໍ່ໄດ້ຍາກລະວ່າ. ບໍ່ຍາກດອກ 10 ພັນໜຶ່ງດອກ. ເປັນໄດ? ເຮົາກິນໝົດ ເຮົາກໍໄປສົ່ງເຂົາເອົານ້ຳມາໃໝ່ ກໍປ່ຽນຕຸກໃໝ່ມາ ເພິ່ນກໍໄປເອົາມາ. ອໍ ເຈົ້າທ່ານໝໍກໍ ທາງຢູທູບນີ້ມາຈັກຄົນແລ້ວມື້ນີ້ນະ? ເຮົາກໍມາສາມຄົນ. ອໍ ບ່າວຈ້ອຍມາແລ້ວ ບ່າວບອດມາແລ້ວ ບ່າວວຽງເນາະ. ມາແລ້ວ ທາງຢູທູບ ມາໝົດເລີຍເນາະ. ມີແຕ່ຄົນມາ ມື້ນີ້ນະ 20 ປາຍຄົນແລ້ວ ທີ່ວ່າມາຫາທ່ານໝໍ ມາຢ້ຽມມາຢາມນີ້ໄດ໋. ໂດຍ 20 ປາຍແລ້ວໄດ໋. ນັບເຖິງເຂົາເຈົ້າ ມາກໍ ໂອ້ ເຄີຍດີເຄີຍເຊົານຳລາວ ທຸກຢ່າງແລ້ວ. ແບບຄົນທີ່ເຄີຍສະໜິດເມື່ອກ່ອນເນາະ ຄົນທີ່ຮູ້ຈັກ. ນີ້ກໍຄົນທີ່ເຄີຍ ເຄີຍດີນຳເພິ່ນ ແລ້ວບໍ່ລືມບຸນຄຸນເພິ່ນ. ມາແວ່ຫຼິ້ນມາຢາມ ມາຢາມ ແບບວ່າຄົນເຄີຍ ມາໃຫ້ກຳລັງໃຈເພິ່ນແລ້ວ ມາໃຫ້ເພິ່ນເມົາ ແມ່ນໆໆ ເຫັນລາວມີຄວາມສຸກ ແຂກຊາວບ້ານຊາວເມືອງກໍມີຄວາມສຸກນຳເນາະ ທ່ານໝໍ. ໂດຍ ທີ່ວ່າມີເຮືອນເປັນຂອງຕົວເອງຫັ້ນນະ. ໂດຍ ໂດຍ ແຕ່ເກົ່ານີ້ ຫ້ວຍ ແຕ່ເກົ່າຊ່າງ ໃຜຊິ ໃຜຊິມາ ໃຜຊິໄປວ່າໄດ້ ມີ ຕູ້ແມ່ນ້ອຍ ບໍ່ມີຄົນມາຢ້ຽມ ມີຜູ້ຢູ່ບ່ອນ ມີບ່ອນຢູ່ບ່ອນເຊົາ ເຂົາຊິມາເອົາຫຍັງ ຢູ່ກໍຢູ່ໃນຕູ້ ໃຫ້ເຂົາຕາກແດດ ເຂົາຈະມາ ເອົາ ບຸນຄ້ຳນຳສູ່ ແມ່ໃຫຍ່ໃຈບຸນໄງ. ບັດມີຜູ້ມາຢູ່ນຳກໍຢູ່ ກໍຢູ່ແລ້ວວ່າ ຄືກີລັນ. ເວົ້າຄວາມຈິງໄດ໋ນີ້ ເພິ່ນຊິຢູ່ຈັກມື້ກໍບໍ່ຈັກ ຕາມໃຈໄດ໋ວ່າ ມາຢູ່ນຳກໍມາ ເພິ່ງກໍບໍ່ແມ່ນ ເພິ່ງກໍເພິ່ງແມ່ໃຫຍ່ໃຈບຸນຄືເກົ່າເນາະ. ບໍ່ແມ່ນ ອັນນີ້ກໍ ແມ່ໃຫຍ່ໃຈບຸນ ແມ່ໃຫຍ່ໃຈດີ ແມ່ໃຫຍ່ໃຈບຸນ ແຄ່ຊື່ທ່ານໝໍຊື່ໆ ແຕ່ວ່າເຈົ້າຂອງເຮືອນກໍຕ່າງຫາກເນາະ. ເຈົ້າຂອງເຮືອນຕ່າງຫາກ ຄືວ່າແມ່ໃຫຍ່ໃຈບຸນ ແມ່ໃຫຍ່ໃຈບຸນ ອັນນີ້ເປັນວ່າທ່ານໝໍກໍແຄ່ຊື່ວ່າເປັນເຈົ້າຂອງເຮືອນຊື່ໆ. ໂດຍ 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 ແຄ່ຜູ້ນຳໃຊ້ ແຄ່ຜູ້ນຳໃຊ້ ປົກປັກຮັກສາ ເບິ່ງແຍງນະ ບໍ່ແມ່ນວ່າຂອງທ່ານໝໍໝົດດອກ. ໂດຍ ໂດຍ ເນາະ ແຕ່ວ່າກໍຕໍ່ໄປກໍຂອງທ່ານໝໍຄືເກົ່ານັ້ນແຫຼະ. ໂດຍ ໂດຍ ແຕ່ວ່າເພິ່ນກໍຖືວ່າບຸນຫຼາຍສຳລັບທ່ານໝໍ. ຢູ່ໄດ້ຍິນແຕ່ສຽງຈັກກະຈັ່ນແລ້ວເນາະທ່ານໝໍ. ໄດ້ຍິນແຕ່ສຽງຈັກກະຈັ່ນກັບນົກນັ້ນແຫຼະ ຄ່ຳມາ. ບໍ່ໄດ້ຝັນບໍ່ຄືນນີ້? ບໍ່ໄດ້. ດຽວວ່ານອນຝັນດອກຄືນ. ບໍ່ ເຂົາເອົາເຫັດປວກມາຫັ້ນແຫຼະວານນີ້. ເຫັດປວກມາໃສ? ນີ້ນະ ດອດນັ້ນ ຈັກດອກ ພໍແກງເຂົາເອົານະ. ເຈົ້າຄືບໍ່ໄປຫາຊັ້ນ? ບໍ່ໄດ້ໄປເລີຍ ບໍ່ຢາ ບໍ່ໄດ້ໄປ ເຫັດປວກອອກແນວໃດ. ຮູ້ຈັກບໍ່ ມັນອອກ ພາໄປຫາເລີຍຕິ. ແຖວນີ້ແຫຼະນີ້ ທ່ານໝໍຮູ້ຈັກບໍ່ຊັ້ນ? ແຖວນີ້ ແຖວດອນນີ້ແມ່ນໝົດແຫຼະ. ເຈົ້າໄປຖືກບໍ່? ຍ່າງໄປໄດ້ຢູ່ບໍ່ນີ້? ບໍ່ໄດ້ແຫຼະ ຍ່າງໄປຢ້ານລົ້ມ ບໍ່ທັນຫັນແຮງປານໃດ ກໍເລີຍຢູ່. ບໍ່ທັນຫັນເສ ມື້ນັ້ນຄືເຫັນຍ່າງເຍອະໆ ຍ່າງຢູ່ ແຕ່ຂາມັນເຂັງນີ້ ຍ່າງຍັງບໍ່ໄດ້ ມັນເຂັງ ມັນເຂັງອີກແລ້ວ. ແຕ່ກີ້ມັນຍານເດ້ ບັດນີ້ມັນຮຸບເຂົ້າແລ້ວຢາກເຂັງ ຢາກເຂັງເນາະ. ມື້ນີ້ເຮົາຊິຍ່າງ ມື້ນີ້ ຍ່າງໄປທາງໃດ? ຄິດວ່າຊິໄປທາງໃດມື້ນີ້ນະ? ຊິເຂົ້າຫາຍາພໍ່ສີທົນເດ້ ມື້ນີ້ນະ. ໂດຍ ເອົາແລ້ວ ແລ້ວເພິ່ນໃຫ້ເຂົ້າໄປເດ້. ຊິເຂົ້າໄປຕອນຈັກໂມງນີ້? ປະມານ 3 ໂມງ. ຄືເຂົ້າຄ່ຳແທ້? ເຂົ້າຄ່ຳແລ້ວ ເພິ່ນມາແຕ່ບັນເດີ ເພິ່ນວ່າປະມານຈັກໂມງ? ຍາ 3 ໂມງເຂົ້າໄປຫາເດີ ເພິ່ນວ່າ ເຂົ້າໄປຫຼິ້ນນຳແດ່. ກໍຊິຍ່າງເຂົ້າໄປເບິ່ງ ຊິຍ່າງ ໄດ້ຍິນວ່າເພິ່ນເຮັດສາລາບໍ່ ເຮັດອີ່ຫຍັງນະ? ເຮັດປະຕູໂຂງ ເພິ່ນ ເຮັດປະຕູໂຂງ. ໂດຍ ມື້ນັ້ນຂ້ອຍໄປຢູ່ ເພິ່ນໂທວ່າໄປຖ່າຍໃຫ້ແດ່ວ່າ ໄປເພິ່ນບໍ່ຢູ່ ອອກມາ ຂ້ອຍກໍໄດ້ ເຂົ້າໄປຖ່າຍເອງ ຖ່າຍເອງ ເພິ່ນບໍ່ຢູ່ ຈະເວົ້າ ລາງເທື່ອມີຜູ້ໃຈບຸນໃຈກວ້າງ ມີນ້ຳຈິດນ້ຳໃຈ ສ້າງບຸນທຳທານ ເນາະ ວ່າຫັ້ນບໍ່ໄດ້ເຮັດບຸນ ມັນບຸນເພິ່ນວ່າ ວ່າງພຸ້ນແຫຼະ ຈັ່ງໄດ້ເຂົ້າໄປ ມັນບໍ່ວ່າງກໍບໍ່ໄດ້ເຂົ້າໄປ ເພິ່ນຈະວ່າໃຫ້ສ້າງບຸນທຳທານ ແມ່ນຄວາມເພິ່ນ. ຜູ້ໃດບໍ່ມີບຸນກໍຖືວ່າໄປບໍ່ຮອດ ໄປບໍ່ຮອດວັດບໍ່? ໄປບໍ່ຮອດຝັ່ງ ຂ້າມບໍ່ເຖິງຝັ່ງ. ແຕ່ເກົ່ານີ້ທ່ານໝໍນີ້ບວດມາກ່ອນແດ່ເນາະ. ໂດຍ ຈັກພັນສາທ່ານໝໍ? ໂຢ ເຖິງຈົວເຖິງຫຍັງນີ້ມັນຕົກ 17 ປີເດ້. 7 ພັນສາ. 17. 17. 17 ເປັນຕົວນີ້ສີ່ ຕອນສຸດທ້າຍເປັນຫຼວງພໍ່ບໍ່ ຫຼືວ່າເປັນ ເປັນຄູບາ ເປັນຄູເນາະ ເປັນຄູບາ ເພິ່ນກໍຮ້ອງຄູບາ ເຈົ້າອອກບໍ່ ອາຍຸປະມານຈັກປີ ຈັກສິກອອກ? ອອກປະມານອາຍຸຫວ່າງ 25 ປີ 25 26 ປີ ແຕ່ວ່າເທດຫຍັງນີ້ໄດ້ໝົດບໍ່? ສົມມຸດວ່າເທດນີ້ນະ ກະໄດ້ໝົດບໍ່? ໄດ້ຫັ້ນແຫຼະ ອໍ ແຕ່ວ່າບໍ່ໄດ້ລືມບໍ່ ຫຼືວ່າ? ບໍ່ລືມດອກ ບໍ່ລືມ ກໍເຄີຍໃຊ້ມາແລ້ວເນາະ ບໍ່ລືມ ເຄີຍໃຊ້ມາ ອັນນັ້ນໃສ່ອັນນັ້ນ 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 ແບບສວດຫຍັງໄດ້ໝົດເນາະ ໄດ້ ຕອນສຸດທ້າຍແລ້ວ ພໍສິກອອກນີ້ເປັນຫຍັງສິກອອກ? ສິກກໍຍ້ອນມັນຖືກຫຼອກລວງຜູ້ຍິງ ເປັນພະກໍຍັງມີຜູ້ສາວອີກ ໂດຍ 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 ເອົາແລ້ວ ທ່ານໝໍຊ່າງ ເວົ້າຄວາມຈິງໂລດໄດ໋ ເຫັນຜູ້ສາວແລ້ວ ບໍ່ແມ່ນ ສິກເລີຍຕິ ມັນຖືກຫຼອກລວງ ຫຼອກລວງເລີຍ ຖືກຫຼອກລວງ ເຂົາວ່າຄືບໍ່ສິກຈັກເທື່ອນະ ມັນດົນເດ້ເນາະ ມັນດົນແລ້ວກໍລືມ ເລີຍ ທ່ານໝໍໃຈແຕກບາດນີ້ ເຂົາວ່າຄືບໍ່ສິກຈັກເທື່ອ ເຂົາວ່ານະ ສິກເບິ່ງລະວ່າຊັ້ນນະ ສິກລອງເບິ່ງ ສິກລອງເບິ່ງ ເປັນແນວໃດບາດນີ້? ສິກລອງເບິ່ງແລ້ວກະດຽວມາເອົາເມຍ ວ່າໃຜຫຼອກລວງ ໃຜຊິຫຼອກລວງເຈົ້າ ເຈົ້າຈັກສິກເອງເນາະ ທ່ານໝໍຫາເວົ້າວ່າຫຼອກ ໄປທົ່ວທີບເບິດ ໄດ້ໄປຢູ່ແຖວລາວເຮົາກໍໄປ ໄປເກໄປເກມາ ມັນມາຢູ່ນັ້ນນີ້ ເອີ ຖ້າມັນແມ່ນບໍ່? ໄປໃສກໍບໍ່ຄືບ້ານເກີດເຈົ້າຂອງແຫຼະ ທ່ານວ່າ ບໍ່ຄືບ້ານເຄີຍຢູ່ ບ້ານເກີດແທ້ຢູ່ບ້ານຕູມ ບໍ່ຄືບ້ານເຄີຍເຮົາຢູ່ນີ້ແຫຼະ ລະເລີຍມາຢູ່ນີ້ ມາສ້າງຄອບຄົວຢູ່ນີ້ກໍໄດ້ລູກຜູ້ໜຶ່ງ ກໍຍັງນ້ອຍ ກໍຄືວ່າແນວ ລູກກໍຍັງຫາກໍ 10 ປາຍປີນີ້ ກໍຊິວ່າຖືວ່າ ນ້ອຍ ບວດຫຼາຍປີແລ້ວ ບໍ່ນ້ອຍປານໃດເດ້ 12 ປີ ເຂົ້າໂຮງຮຽນດຽວນີ້ ກໍເລີຍແມ່ເສຍປະ ແມ່ເຂົາເສຍປະແລ້ວກໍໄປເອົາຜູ້ໃໝ່ບາດນີ້ ເອົາຜູ້ໃໝ່ແລ້ວເຂົາໃຫ້ແຕ່ງໃຫ້ແປງ ໃຫ້ຮ້ອງໃຫ້ຂໍນະ ໄປແຕ່ງໄປແປງ ໄປຮ້ອງໄປຂໍ ເອົາໄປແລ້ວໄປບໍ່ໄດ້ຢູ່ນຳ ບາດນີ້ມັນກະ ເປັນແນວໃດ ເອົາໄປແລ້ວ ເວແລ້ວບາດນີ້ ບໍ່ຈັກບ່ອນຢູ່ບ່ອນເຊົາບາດນີ້ ເອົາໄປແລ້ວບໍ່ໄດ້ຢູ່ນຳ ເປັນແນວໃດຍັງບໍ່ໄດ້ຢູ່ນຳ ບໍ່ໄດ້ຢູ່ແລ້ວ ວັນນີ້ແລ້ວບໍ່ໄດ້ຢູ່ນຳ ເຮົາກໍບໍ່ຕີເຂົາດອກ ຕີຕົວເອງຊະ ຊິຕີໝູ່ກໍບໍ່ໄດ້ ອ້າວ ກໍຕີຕົວເອງຮະ ໄປຕີເຂົາ ຕີຕົວເອງ ບໍ່ໄດ້ຢູ່ນຳນະ ຢ່າ ເຈົ້າຢູ່ນຳບໍ່ໄດ້ກໍວ່າຈັກ ຢູ່ນຳບໍ່ໄດ້ ຢ່າ ຈັກຢູ່ນຳໄດ້ ຈັກຢູ່ນຳບໍ່ໄດ້ລະຢ່າ ເຈົ້າຄິດວ່າເຈົ້າຢູ່ນຳໄດ້ບໍ່ ຫຼືບໍ່ໄດ້? ຄວາມຄິດຂອງເຈົ້ານະ ຢູ່ນຳບໍ່ໄດ້ ເຈົ້ານະຢູ່ນຳເຂົາບໍ່ໄດ້ ຢູ່ນຳບໍ່ໄດ້ ຄຸມື້ນີ້ກໍຍັງຄິດຮອດເຂົາຢູ່ບໍ່? ຄິດຢູ່ ແຕ່ເຂົານີ້ຄືຊິບໍ່ຄິດຮອດເຈົ້າເນາະ ເຂົາບໍ່ຄິດຮອດເຮົາແຫຼະ ຄັນເຂົາຄິດຮອດເຮົາ ເຂົາກໍບໍ່ປະບໍ່ຖິ້ມເຮົາແຫຼະເນາະ ກໍຄິດຢູ່ ຄົນ ບໍ່ແມ່ນເຂົາເອົາຜົວປະແລ້ວບໍ່ບາດນີ້? ເຂົາເອົາແລ້ວ ເຈົ້າຊິບໍ່ໄຫ້ນຳຫຼັງບໍ່ຊະ? ບໍ່ໄຫ້ດອກ ໄຫ້ກໍໄດ້ໝູ່ເອົາເລີຍ ປະໃຫ້ໝູ່ເອົາເສຍ ເອົ້າ ຄືມາຂີ້ໃສ່ໃຈກັນແທ້ເຂົາວ່າ ຢ່າ ຂີ້ຄົນອື່ນກໍພໍຂີ້ເດ້ ມາຂີ້ໃສ່ໃຈທ່ານໝໍນີ້ ເຂົາເອົາຜົວແລ້ວເດ ບໍ່ເຈັບບໍ່ປວດບໍ່ ໝູ່ເອົາຜົວປະນີ້? ບໍ່ເຈັບດອກ ຢ່າລະ ຢ່າເຈັບຢ່າປວດ ຢ່າວາຍລະ ມັນວາຍລະ ວາຍແລ້ວ ຢ່າລະ ໄປໃໝ່ ລຸກໃໝ່ ເກີດໃໝ່ ນັ່ງໃໝ່ ບາດມັນເສ ເຫັນບໍ່ ຫວ່າງໜຶ່ງນີ້ຂ້ອຍກໍປາດ ຂ້ອຍຄິດມານ້ຳຕາອອກ ຄິດຫຼາຍອັນຫຼາຍຢ່າງ ບໍ່ມີບ່ອນຢູ່ບ່ອນເຊົາ ບໍ່ມີບ່ອນຢູ່ບ່ອນກິນ ຫຼາຍອັນຫຼາຍຢ່າງ ຈັ່ງວ່າໄດ້ສາທຸບຸນ ບຸນຄ້ຳນຳສູ່ເນາະ ບຸນຄ້ຳນຳສູ່ ແມ່ໃຫຍ່ໃຈບຸນເພິ່ນ ຈັ່ງວ່າມີເກີດໃໝ່ ນັ່ງໃໝ່ ລຸກໃໝ່ ທີ່ຫຼຽວເຫັນທ່ານໝໍເນາະ ໂດຍ ໂດຍ ທີ່ຫຼຽວເຫັນ ທີ່ຂ້ອຍເຫັນໃກ້ຫັ້ນລະ ເວົ້າຊື່ ນັ້ນແຫຼະ ຄັນບຸນມີ ແຕ່ວ່າບຸນມີໃກ້ຫັ້ນລະເວົ້າຊື່ ເຜີໆນະເວົ້າຂ້ອຍຂີ້ຄ້ານ ຄ້ານໃຫ້ເຮັດຫຍັງ ນາກໍບໍ່ມີ ຊິລ້ຽງຄວາຍກໍບໍ່ມີ ຊິເຮັດເຮືອນກໍບໍ່ມີດິນຢູ່ ຢາກໃຫ້ໄປໃສ ຄັນບໍ່ຢູ່ ວ່າເຮົາຂີ້ຄ້ານ ວ່າບໍ່ເຮັດຫຍັງ ຈັກຊິໃຫ້ເຮັດຫຍັງ ເຂົາວ່າທ່ານໝໍຂີ້ຄ້ານເນາະ ວ່າຂີ້ຄ້ານ ເພິ່ນວ່າທ່ານໝໍອຶດອັດບໍ່ ທີ່ເຂົາເວົ້າແບບນັ້ນ ອຶດອັດແຫຼະ ຜູ້ໜຶ່ງເວົ້າວ່າຄ້ານ ເຂົາ ໄທບ້ານກໍເວົ້າ ຜູ້ນັ້ນກໍ ໂອ້ຍ ເຮົາຂີ້ຄ້ານເລີຍ ຜູ້ໜຶ່ງກໍ ໂອ້ຍ ລາວຂີ້ຄ້ານແລ້ວ ຜູ້ໜຶ່ງເວົ້າຄ້ານ ວ່າຄ້ານເບິດ ແທ້ຈິງມັນເຮົາບໍ່ໄດ້ຄ້ານ. ໄທບ້ານກໍເວົ້າວ່າເຈົ້າຂີ້ຄ້ານ. ເວົ້າຄືກັນວ່າເຮົາຂີ້ຄ້ານ. ແມ່ນບໍ່? ເຈົ້າໄປໃສ່ຮ້າຍເຂົາກໍບໍ່ຈັກນີ້. ບໍ່ແມ່ນວ່າຂີ້ຄ້ານ ຊິໃຫ້ເຮົາເຮັດຫຍັງ? ຊິໄປການຂຽດ ສຽມກໍບໍ່ມີ ເອົ້າ ຄ້ອງກໍບໍ່ມີ. ຫວ່າງຫັ້ນນະນະ. ຊິໄປລ້ຽງຄວາຍ ຄວາຍກໍມັນບໍ່ມີ ຊິໄປນາ ນາກໍມັນບໍ່ມີ. ຊິຢູ່ນຳເມຍ ເມຍກໍບໍ່ຢູ່ນຳ. ຊິຢູ່ໃສ? ມາຫາອ້າຍຫານ້ອງກະ ພໍຊ່ຳນັ້ນບໍ່? ອ້າຍນ້ອງກະເຖົ້າແລ້ວບາດນີ້ ເຖົ້າແກ່ໄປແລ້ວ. ເຂົາກໍຢູ່ນຳລູກນຳຫຼານບາດນີ້ ຊິຢູ່ໄປບໍ່ໄດ້. ເຂົາກໍເຮືອນເຂົາ ຄອບຄົວເຂົາ ເລີຍບໍ່ມີບ່ອນຢູ່ບ່ອນເຊົາ ຈົນໄດ້ຮອດສາມບ່ອນຍ້າຍ ສີ່ເທື່ອນີ້ແຫຼະ. ເລ່ລ່ອນໄປເລື້ອຍໆ. ກໍບໍ່ໄດ້ລ່ອນ ບໍ່ມີບ່ອນຢູ່ກໍຈຳເປັນ. ບໍ່ໄດ້ເລ່ລ່ອນເນາະ ແຕ່ວ່າຫາກບໍ່ມີບ່ອນຢູ່ກໍຊ່ຳເລ່ລ່ອນອີກແບບໜຶ່ງ. ຢູ່ກາງດິນ ກິນກາງຫຍ້າ ຢູ່ໄປ. ສາທຸ ບຸນຄ້ຳນຳຊູເນາະ ພໍ່ສີທົນເພິ່ນລ້ຽງໄວ້. ວ່າຊັ້ນກໍດີ ເວົ້າ ບໍ່ວິດເຂົ້າກົ້ນບາດເນາະ. ໂດຍ. ເຂົາຈັ່ງວ່າໄດ້ກິນເຂົ້າກົ້ນບາດ ກໍຖືວ່າບຸນຍັງມີ. ກໍຍ້ອນທີ່ໄດ້ມາມີວັນນີ້ ກໍຍ້ອນເຂົ້າກົ້ນບາດເດ້ທ່ານໝໍເອີຍ. ໂດຍ ໂດຍ. ແມ່ນລະຫວາ? ໂດຍ. ບໍ່ແມ່ນວ່າໄດ້ມາແລ້ວລືມ ບໍ່ແມ່ນເນາະ. ບໍ່ໄດ້ລືມເດ້. ກໍຍ້ອນໄດ້ນຳເພິ່ນ ກໍຍ້ອນເຂົ້າກົ້ນບາດຫຼວງພໍ່. ຫຼວງພໍ່ ເພິ່ນບໍ່ຖິ້ມບໍ່ປະ. ເພິ່ນບໍ່ປະ ຢາກໄປກິນ ເພິ່ນບໍ່ຈົກໄວ້ໃຫ້ບາດນີ້ນະ. ເພິ່ນຍັງເຫັນຄວາມດີຂອງເຈົ້າ. ໂດຍ. ຄວາມດີຂອງເຈົ້າກໍຍັງມີຫຼົງເຫຼືອຫັ້ນນະ. ຖ້າວ່າເຈົ້າບໍ່ມີຄວາມດີນີ້ ໂອ້ຍ ເຈົ້າຢູ່ໃສກໍບໍ່ໄດ້. ຂ້ອຍວ່າບໍ່ມີຮອດຊື່ທ່ານໝໍ. ບໍ່ ເຫັນບໍ່ ຫວ່າງໜຶ່ງນີ້ ໂອ້ຍ ຕົກຕົມແລ້ວ ຄະແນວ ຄະແນວ ເອົາຂຶ້ນແດ່ ເອົາຂຶ້ນ ສາທຸ ບຸນ ແມ່ໃຫຍ່ໃຈບຸນເພິ່ນເອົາຂຶ້ນ. ເອົາຂຶ້ນແລ້ວວ່າ ເພິ່ນເຫັນຍ້ອນວ່າຢູທູບມາຖ່າຍເຈົ້ານີ້ແຫຼະ ເພິ່ນຍັງໄດ້ເຫັນເຈົ້າເນາະ. ນັ້ນແຫຼະ. ຊັ້ນເຈົ້າກໍຄືເກົ່າ ປານນີ້ກໍຍັງຄືເກົ່າ. ຂ້ອຍຄິດນີ້ ນ້ຳຕາຍັງອອກຢູ່. ມັນອັ່ງ ມັນຍັງຄ້າງຢູ່ ນ້ຳຕາຍັງຄ້າງ. ຍັງຄ້າງອີກແລ້ວ. ຍັງຄ້າງ ຄ້າງວ່າແລ້ວ ມາຄິດຄືນຫຼັງກັບດຽວນີ້. ຄິດແບບວ່າຕອນເຮົາຕົກສະພາບເປັນແບບນັ້ນເນາະ. ຄັນວ່າສົມມຸດວ່າບໍ່ມີຄົນມາຖ່າຍມາຫຍັງນີ້ ເຈົ້ານີ້ຊິເປັນແນວໃດ? ບະ ຂ້ອຍຊິວ່າໂລກນີ້ມັນຫອມເຂົ້າໄປເຕະໂລກ. ເຈົ້າຍັງຊິຄິດວ່າຊິມີຊີວິດຢູ່ເຖິງປານນີ້ບໍ່? ຄິດວ່າໃນໃຈ ບໍ່ມີແນ່ນອນ 1000% ວ່າບໍ່ມີ. ຊິຢູ່ໄປໜັກອີຫຍັງ? ຢູ່ໄປໜັກ ຄິດໂລກໜັກແຜ່ນດິນຫຍັງ ຢູ່ໄປກໍຢູ່ໄປຊິນຊື່ ຢູ່ໄປແບບເຮັດ. ບໍ່ມີຄົນເວົ້າ ບໍ່ມີຄົນວ່າເນາະ. ບໍ່ມີໃຫ້ຄົນໃຫ້ກຳລັງໃຈ. ບໍ່ມີ. ຫຼຽວໄປໃສກໍ ກິນຫຍັງກໍບໍ່ໄດ້ກິນ ຢາກຫຍັງກໍບໍ່ໄດ້ກິນ ມັນອຸກອັ່ງເຂົ້າມາ ກະຕີບຮີບຫອມເຂົ້າ ຮັດເຂົ້າຫົວໃຈນີ້ ໜີບເຂົ້າ. ມີແຕ່ບ່າວບອດກັບບ່າວຈ້ອຍ ບ່າວອຸລິມາໃຫ້ກຳລັງໃຈ ສູ້ຕໍ່ໄປ. ສູ້ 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 ຈົນຮອດມື້ນີ້ສູ້ ຈົນຮອດປັດຈຸບັນນີ້ເນາະ. ຄັນບໍ່ມີຜູ້ມາເວົ້າມາວ່ານີ້ ຖືວ່າຈົບ. ທ່ານໝໍຄືຊິບໍ່ໄດ້ມີຊື່ໃນທ່ານໝໍໃນບ້ານນີ້ອີກແລ້ວ. ຖືວ່າຈົບ ບໍ່ແມ່ນປັ້ນແຕ່ງໃນ ຄັນຄິດຕົວນັ້ນມາ. ແຕ່ວ່າເຮົາເລົ່າ ເຮົາເວົ້າເລື່ອງເກົ່າເນາະ ອັນນີ້ເນາະ. ເວົ້າເລື່ອງເກົ່າ ເວົ້າເລື່ອງເກົ່າ ມັນຍັງອອກຢູ່ ມັນຍັງຄ້າງຢູ່ເດ້ນີ້. ມີ ເວົ້າໃຫ້ຟັງພີ່ນ້ອງເນາະ. ເວົ້າແບບວ່າເລື່ອງອະດີດທີ່ຜ່ານມາ ທີ່ທ່ານໝໍເຄີຍເປັນ. ມັນເປັນ. ມັນເປັນ ເຮົາກໍບໍ່ໄດ້ວ່າຕັ້ງໃຈວ່າຊິໃຫ້ມັນເປັນ ແຕ່ວ່າມັນເກີດມາເນາະ. ມັນເປັນໄປແລ້ວ ເຮົາກໍຕ້ອງຍອມຮັບຄວາມຈິງ. ຄວາມຈິງ ຍອມ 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 ຍອມ. ຄວາມຈິງເປັນສິ່ງທີ່ບໍ່ຕາຍເນາະທ່ານໝໍເນາະ. ຍອມ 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 ຈົນດົບມືຍອມ. ມັນເປັນ ແຕ່ວ່າ ນີ້ແຫຼະ ມາເຖິງຈຸດປັດຈຸບັນນີ້ ມາຄິດຄືນຫຼັງແລ້ວ ເພິ່ນວ່າໄມ້ລົ້ມຈັ່ງຂວານເດີ. ຄົນລົ້ມຢ່າສູ່ຂວານ. ບັດມີແມ່ໃຫຍ່ໃຈບຸນເພິ່ນດຶງຂຶ້ນມາແບບນີ້ ລຸກໄດ້ແລ້ວ ສົມມຸດວ່ານະ ບໍ່ໄດ້ສົມມຸດ ຄວາມຈິງໄດ໋ນີ້. ຄວາມຈິງ ອັນນີ້ຄວາມຈິງ. ເພິ່ນດຶງລຸກແລ້ວນີ້. ເຮົານອນແບບໄມ້ນອນ ເພິ່ນດຶງຂຶ້ນລຸກໄດ້. ໃຫ້ເຈົ້າຕັ້ງຫັ້ນນະ. ໃຫ້ຕັ້ງ. ແຕ່ວ່າເຈົ້າກໍຍັງບໍ່ໄດ້ຕັ້ງແບບເຕັມທີ່ຫັ້ນນະ. ເຈົ້າຍັງບໍ່ແຂງແຮງ. ແຕ່ກໍຕັ້ງເຕັມທີ່ ເຈົ້າເຮັດຫຍັງໄດ້ມັນກໍ ເອົາ ຮູ້ຈັກສ່ຳນີ້ແລ້ວກໍຍັງມີຜູ້ມາຂໍຢູ່ນຳ ແລ້ວກໍສາທຸບຸນແມ່ໃຫຍ່ໃຈບຸນ ໃຫ້ເພິ່ນກວ້າງເພິ່ນຂວາງເດີ ຄວາມເຈັບເພິ່ນຢ່າໄດ້ ຄວາມໄຂ້ຢ່າມີຢູ່ໃນຄອບຄົວເພິ່ນ ໃຫ້ຕະຫຼອດລອດພົ້ນໄປເນາະ. ແຕ່ວ່າຄືກີລັນມາຂໍຢູ່ນຳ ກໍຢູ່ແຫຼະ ເຂດບໍ່ຕີບໍ່ທານ. ມາກິນນຳກໍມາ ບໍ່ຕີບໍ່ທານ ກໍກິນໄປນີ້ແຫຼະ ເຮັດໄດ້ ໃຜກໍບໍ່ມີ. ແມ່ນ. ແລ້ວມາຄິດໃສ່ຂ້ອຍຕະກີ້ນະ ກໍ ໂອ້ ວ່າລາວສະພາບການແລ້ວກໍຊິ ຂ້ອຍກໍຊິແບບມັນນີ້ ຊິປານີ້ ມັນຊິບໍ່ເປັນ ກໍຢູ່ແລ້ວ ເຮັດໄດ້. ຊີວິດຂອງຄົນເຮົາແບບນີ້ແຫຼະ. ເພາະວ່າເຮົາບໍ່ເຫັນ ເຮົາມອງບໍ່ເຫັນອະນາຄົດວັນຂ້າງໜ້າ. ໄປພົບຈັ່ງເຫັນ ແມ່ນ ໄປເປັນຈັ່ງພໍ້. ແຕ່ຕອນນີ້ນະ ເຮົາຄິດວ່າເຮົາໄດ້ດີຊ່ຳນີ້ ເຮົາກະ ມີຜົວນັ້ນກະໃຫ້ເພິ່ນຢູ່ນຳກັນ. ຢູ່ນຳກັນ. ເຮົາກະບໍ່ມີລູກບໍ່ມີເມຍຄືກັນ ເຮົາກະໂສດຄືກັນ ແຕ່ວ່າເຮົາມີລູກມີເມຍມີຄອບຄົວ ມັນອີກກະອີກແບບໜຶ່ງ. ໂດຍ. ມັນຊິ ເຮົາຢາກໃຫ້ຢູ່ ແຕ່ວ່າລູກເມຍເຮົາເດ້ ຊິຄິດແນວໃດເພິ່ນ ໂດຍ ເນາະ. ແມ່ນແລ້ວ. ອັນນີ້ເຈົ້າກໍບໍ່ມີໃຜ ກະຢູ່ນຳກັນ. ຢູ່ນຳກັນ. ກະຢູ່ໄດ້ ມັນກະຊິງ່າຍຫັ້ນນະ ແບບວ່າໂສດຄືກັນ ຄັນວ່າ ຈັ່ງວ່າຢູ່ ເປັນແບບນັ້ນຕາຍແລ້ວ ທ່ານໝໍ. ຕາຍໄດ໋ ເຫັນບໍ່ ເຫັນຢູ່ແບບນັ້ນຕະຫຼອດເກົ່ານະ ຝົນຕົກມາເຈົ້າຊິຢູ່ໃສບາດ? ໄປຢູ່ຫັ້ນເຂົາກໍໃຫ້ໜີ ໄປຢູ່ຫັ້ນເຂົາກໍໃຫ້ໜີ ຊິໄປຢູ່ທົ່ງນາເຂົາກໍບໍ່ໃຫ້ຢູ່ບາດ ໃຫ້ມາຢູ່ໃນເດີ່ນນັ້ນ ບໍ່ໃຫ້ຢູ່ ມາຢູ່ຫ້ອງບາດ. ແຕ່ຕອນສຸດທ້າຍເຂົາ ປະນ້ຳມາ ໃຫ້ຂ້ອຍຢູ່ໃສຈະບາດນີ້ ມັນຊິຈັງໃນຫັ້ນ ຈັງໃນ ເຫັນ ສາທຸ ເຫັນແມ່ໃຫຍ່ໃຈບຸນເພິ່ນບໍ່ເອົາຂຶ້ນ ມັນລົ້ມ ບໍ່ຍົກຂຶ້ນຈາກຂີ້ຕົມເນາະ ບໍ່ຍົກຂຶ້ນຈາກທີ່ວ່າມັນລົ້ມນະ. ແຕ່ວ່າອັນນີ້ແຫຼະ ເພິ່ນວ່າ ໄອ້ນ້ອງເອີຍ ເພິ່ນຈະວ່າ ໝໍຮ້ານເພິ່ນວ່າ ໄມ້ລົ້ມຈະໃຫ້ຂວາມເດີ ຄົນລົ້ມຢ່າສູ່ຂວາມ ໂຕນີ້ແລ້ວ ເປັນແລ້ວ ພໍ້ແລ້ວ ເຫັນແລ້ວ. ຂ້ານ້ອຍເຈີແລ້ວ ພົບແລ້ວ ເຫັນກັບໂຕເອງເນາະທ່ານໝໍເນາະ ບໍ່ໄດ້ວ່າຄົນອື່ນຄົນໄກ ເວົ້າໃສ່ໂຕເອງໂລດເນາະ. ໂດຍ ໂດຍ ບໍ່ເວົ້າໃຜ ພໍ້ແລ້ວ. ບໍ່ໄປເວົ້າຄົນອື່ນດອກ ເວົ້າໂຕເອງໂລດ. ມັນ ໄມ້ລົ້ມລະໃຫ້ຂວາມ ເພິ່ນວ່າ ຄົນລົ້ມບໍ່ໃຫ້ຂວາມ ຄົນຢືນມີວິນຍານເນາະ ລະບໍ່ໃຫ້ຂວາມ ຊິສ່ຽງໃດກໍຢ່າ ສາທຸ ບຸນຄຳນຳສູ່ ໂອ້ ມາພໍ້ແລ້ວບາດນີ້ ເຫັນແລ້ວ ເປັນແລ້ວ ບໍ່ເວົ້າໃຜ ມາພົບມາພໍ້ແລ້ວ ແລ້ວມາຄິດເບິ່ງ ໂອ້ ມານອນຄິດເບິ່ງ ບໍ່ເວົ້າໃຜ ເຮົາພໍ້ແລ້ວ.